ພີ່ນ້ອງທຸກຄົນເດີ ເບິ່ງນຳກັນເດີ ແມ່ນ້ອງກິກຊິລາບປາ ລາບປາຍາມເຊົ້າ ໃສ່ເຂົ້າຂົ້ວກ່ອນຈັກໜ້ອຍ ແລ້ວກໍຕຳໝາກພິກລົງໄປພີ່ນ້ອງ ໃຫ້ມັນຄົບ ໃຫ້ມັນເຂົ້າກັນເດ້ ຕຳໃຫ້ມັນເຂົ້າກັບໝາກພິກ ແປ້ງນົວ ແປ້ງນົວລົງໜ້ອຍໜຶ່ງ. ລາບປາບໍ່ເນັ້ນແປ້ງນົວປານໃດ ລາບປາພີ່ນ້ອງ ນ້ອງກິກລາບປາຍາມເຊົ້າ ຕຳກັບຜັກໝຸ່ນໆ ພີ່ນ້ອງເອີຍ ເອົາຂີ້ເອົາຫຍັງມັນອອກແລ້ວມາຜັກ ລ້າງນ້ຳດີໆ ແລ້ວກໍມາຜັກ ມາຕຳ ແລ້ວມາເອົາຂອງມາກິນລົງ ແລ້ວກໍຕຳ ພີ່ນ້ອງເອີຍ ເນາະ ນ້ຳປາແດກລົງພີ່ນ້ອງ ຕົ້ມນ້ຳປາແດກ ໃຫ້ມັນເຢັນແລ້ວກໍມາເອົາລົງ ແລ້ວກໍມາຕຳພີ່ນ້ອງເອີຍ. ຕົ້ມໄປບໍ່ໄດ້ ໄວ້ແຫຼະແມ່ ບໍ່ຕ້ອງເອົາໄປດອກ ເຮົາຊິປ່ອງໜຶ່ງ ປ່ອງໄວ້ນະ ພີ່ນ້ອງ. ເອົານ້ຳປາແດກລົງ ຕຳ ຕຳແລ້ວກໍເອົາລົງອີກເນາະ ຕຳມາໄດ້ເນື້ອ ລາບປາຂອງພີ່ນ້ອງ ປາຂາວ ແຊບ ໃຜໄດ້ກິນປາຂາວບ້ານໂຄກ ທີ່ລາບປາພີ່ນ້ອງ ເບິ່ງນຳກັນເດີ ຂຶ້ນນ້ຳພີ່ນ້ອງ ຕ້ອງແກ່ງ ແກ່ງ ແກ່ງໄປທາງດຽວພີ່ນ້ອງ. ຕົ້ມນ້ຳປາແດກໃສ່ ແຊບຫຼາຍພີ່ນ້ອງເອີຍ. ເຫັນວ່າມັນຢາກມືດໜ້ອຍໜຶ່ງ. ເອົາຜັກລົງພີ່ນ້ອງ ເບິ່ງນຳກັນເດີ. ຜັກ ອີຫຍັງ? ຍັງບໍ່ພໍ ຜັກລົງ. ຕ້ອງແກ່ງໃຫ້ມັນເຂົ້າຕິພີ່ນ້ອງເອີຍ ລາບປາ ທີ່ລາບປາພີ່ນ້ອງ ເອົາຜັກລົງໄປ ມັນກໍເປັນແບບນີ້ແຫຼະພີ່ນ້ອງ. ແຊບເດີ ລາບປາຍາມເຊົ້າເດີ. ລາບແລ້ວກໍມາຂົ້ວ ຂົ້ວໃຫ້ມັນສຸກ ບໍ່ໄດ້ເອົານ້ຳໃສ່ ຂົ້ວເລີຍ. ມັນຄືເປັນສີນີ້ເນາະ ມັນຄືບໍ່ຄື ຫອມ. ຂົ້ວພີ່ນ້ອງ. ຊິບໍ່ເຫັນປານໃດ ອາຍໃຜ. ຂົ້ວໃຫ້ມັນສຸກ. ເຮືອນຄົວແມ່ນ້ອງກິກເອງເລີຍນີ້. ຜັກຊິກິນກັບພີ່ນ້ອງ ຜັກກິນກັບ ມີໝາກຖົ່ວແຮ່ ໝາກແປບ ໝາກຖົ່ວ. ໃສ່ໝາກຂາມລົງ ບໍ່ມີດອກ. ໝາກຂາມໜຶ້ງໃຊ່ບໍ່ ຂີ້ນ້ອຍ? ບໍ່ ຂາມ ປຽກເດ້ຫະ ມັນປຽກເດີ. ມາເດີພີ່ນ້ອງ ມາກິນນຳກັນເດີ ລາບປາ. ແຊບ. ວ້າວ ໂອ້ໂຫ ຂ້ອຍ ເນາະ ເອັມ ມັນຈະບໍ່ກິນໄດ້. ໃສ່ໝາກຂາມມາກິນແລ້ວກໍໝາກ ໄດ້ບໍ່? ບໍ່ໃຊ່ ຂ້າວສຸມຫົວກັນວ່າ ແຊບຫຼາຍພີ່ນ້ອງ ໝາກຖົ່ວແຮ່ພີ່ນ້ອງ. ໝາກຖົ່ວດຳ. ເດີ ມາກິນນຳກັນເດີ ຍາມເຊົ້າ ໝາກແບພີ່ນ້ອງ. ກິນຫຼືເປົ່າ? ມັນຈະເປັນ ຜັກຫອມເປພີ່ນ້ອງ. ໃສ່ນ້ຳ ບວນ ບວນ. ກິນກັບລາບປາແຊບ. ແທງ ກ່ອນຈະມາຖືກປາກ ໝາກມ່ວງ. ເອົ້າ ເຈົ້າມາເຖາະ. ອ່ະ ມາເດີ ມາເດີ ມາກິນນຳກັນເດີ ພີ່ນ້ອງທຸກຄົນ. ເປັນຫຍັງ ລອງງົວ ເນາະ ມາແຕ່ໃສ? ງົວແລ້ວກໍມີ ເອົາບໍ່? ໂອ້ ມາເບີດກ່ອນ ງົວມາກໍເອົາເບຍ ມາໃສກໍບໍ່ເຫັນ. ໂອ້ ເບິດເງິນ ຊົ່ວຄັບ. ເຂົ້າເດີພີ່ນ້ອງ ແຊບເນາະ ຕັກສອງຮອບພີ່ນ້ອງເອີຍ ແຊບ ອ່ະ ແຊບແຮງ. ເຜັດບໍ່ແມ່ນີ້? ບໍ່ ແຊບເນາະ ເພາະມັນເຕັມ ຕິດປາກເນາະ ໃສ່ຈັກໜ້ອຍ. ເຈົ້າກິນເຜັດບໍ່ໄດ້ ເດີພີ່ນ້ອງ ນຳກັນເດີ. ເຮົານີ້ກິນເຜັດໄດ້ ຕຳບັກຫຸ່ງຫວານພໍດີ ມັນພໍດີ. ກິນເຂົ້າແລ້ວຊິໄປທ່ຽວຕະຫຼາດປາກຊ່ອງພີ່ນ້ອງ ເບິ່ງນຳກັນເດີ. ອີ່ມແລ້ວ ລ້າງມືເນາະ ລ້າງມືເນາະເດີ. ຍັງກໍຟັງໂທລະສັບ ຍັງບໍ່ຮູ້ຊິ ມັນເປັນມີດໄຂ ມັນເປັນໃສ່ກະຕິກນ້ຳໄຂ ຢາທີ່ຊອບໂຕ ຫາບັກຫຼາຍໆເທໂຕ ເປັນຫຍັງໃຫ້ຫາ ຫຼາຍຕົວ ກິນນັ້ນ ຮະ ຢູ່ເຮືອນມີແຕ່ກິນກະຕຸກໂລດ. ໝາກຖົ່ວພີ່ນ້ອງ. ເບິ່ງໜັງລຸງຈິກໄປ. ງ່ວງ. ແຊບແຮງຈົນບໍ່ປາກຈັກຄົນ ແຊບແຮງຈົນບໍ່ປາກຈັກຄົນ ແຕ່ລະຄົນກໍກິນໝຶ່ມໝ່ຳໝຶ່ມໝ່ຳ ໃຜມັນໃຜມັນພີ່ນ້ອງ. ເພາະມັນສວຍ ເຂົ້າສວຍ. ພີ່ນ້ອງ ຄູນໃສ່ໂລດພີ່ນ້ອງ. ມື້ນີ້ບໍ່ມີຫຍັງຫຼາຍພີ່ນ້ອງ ມື້ໜ້າຕິດຕາມໃໝ່ເດີ. ຂໍຈົບກະສ່ຳນີ້.